ລົດພຸ່ມພວງຂອງໄທ ທີ່ຫຼາຍຄົນຄຸ້ນເຄີຍ ແລ້ວກໍຮູ້ຈັກກັນມາຍາວນານນະທຸກຄົນ. ລ່າສຸດບ່າວພິມໄດ້ໄປເຫັນວ່າ ຄົນຈີນເຂົາໄດ້ນຳເອົາແນວຄິດດີໆ ກໍຄືລົດພຸ່ມພວງຈາກປະເທດໄທໄປດັດແປງ ແລ້ວຂົນຂອງຂາຍຢູ່ທີ່ເມືອງຈີນທຸກຄົນ. ແລ້ວມັນຈະແຕກຕ່າງຈາກລົດພຸ່ມພວງຢູ່ທີ່ເມືອງໄທແບບໃດຍັງໄງກັນທຸກຄົນ. ຄລິບນີ້ບ່າວພິມເອົາມາໃຫ້ທຸກຄົນໄດ້ເບິ່ງວ່າ ລົດພຸ່ມພວງຂອງໄທທີ່ເປັນຕົ້ນສະບັບ ແລະ ລົດພຸ່ມພວງຂອງຈີນທີ່ມີການຂົນຂອງໄປຂາຍເຍອະແຍະມາກມາຍ, ອາຫານສົດ, ອາຫານຄາວ, ອາຫານຫວານ, ຄົບທຸກຢ່າງ ຢູ່ທີ່ເມືອງໄທ ແລະ ຢູ່ທີ່ເມືອງຈີນ ຈະເປັນຍັງໄງທຸກຄົນ. ດຽວເຮົາໄປຮັບຊົມຄລິບພ້ອມກັນເລີຍທຸກຄົນ, ໄປ. ມາເລີຍທຸກຄົນ, ເລີ່ມແລກ ບ່າວພິມຂໍທວນຄວາມຈຳນິດໜ້ອຍກ່ອນ. ບັນຍາກາດທີ່ຫຼາຍຄົນອາດຈະຄິດເຖິງນະທຸກຄົນ ກໍຄືລົດພຸ່ມພວງຢູ່ທີ່ເມືອງໄທ ເປັນການຂົນຂອງວັດຖຸດິບເຍອະແຍະມາກມາຍທຸກຄົນ, ບໍ່ວ່າຈະເປັນລົດຍົນ ລົດມໍເຕີໄຊນະ. ອັນນີ້ບໍ່ຮູ້ວ່າປັດຈຸບັນນີ້ທຸກຄົນຍັງມີເຍອະຂະໜາດໃດໃນລົດພຸ່ມພວງທີ່ມີການຂົນເອົາອາຫານສົດ, ຜັກສົດ, ໝາກໄມ້ສົດ, ເນື້ອສົດ, ປາ ແລ້ວກໍທຸກຢ່າງທີ່ກ່ຽວກັບອາຫານ ເອົາບັນທຸກໃສ່ກັບລົດຄັນດຽວເຕັມລົດຈິງໆນະທຸກຄົນ. ຢູ່ທີ່ເມືອງໄທຍັງມີຢູ່ທີ່ຈັງຫວັດໃດທີ່ວ່າເຍອະທີ່ສຸດໃນຕອນນີ້ທຸກຄົນ? ເພາະວ່າຜ່ານມາກໍອາດຈະມີຫຼາຍຄົນທີ່ແບບເຄີຍຊື້ນະ, ແຕ່ວ່າປັດຈຸບັນນີ້ບ່າວພິມບໍ່ແນ່ໃຈວ່າຍັງມີມາກນ້ອຍແຄ່ໃດທຸກຄົນ. ນີ້ຄືລົດພຸ່ມພວງຢູ່ທີ່ເມືອງໄທກ່ອນນະທຸກຄົນ. ດຽວຈະໃຫ້ທຸກຄົນໄດ້ເບິ່ງວ່າລົດພຸ່ມພວງທີ່ວ່າຈີນເຂົ້າມາເຫັນແລ້ວເຂົ້າໄປດັດແປງຢູ່ທີ່ເມືອງຈີນມັນຈະເປັນຍັງໄງ. ຢູ່ທີ່ໄທກໍຈະມີການຈັດງານອະໄລນະ ລົດລາຄາສິນຄ້າລົດຈາກລົດພຸ່ມພວງໃຫ້ກັບພີ່ນ້ອງຊາວໄທນະທຸກຄົນ ໃນລາຄາທີ່ວ່າຖືກ. ນີ້ຖືວ່າເປັນງານລ່າສຸດທີ່ວ່າເພິ່ງເກີດຂຶ້ນທຸກຄົນ, ກໍຄືໃຊ້ລົດພຸ່ມພວງຫຼາຍຮ້ອຍຄັນກັນເລີຍ ທີ່ວ່າຈະເອົາໄປຂົນຂອງວັດຖຸດິບນະທຸກຄົນ ໄປແຈກຢາຍ ແລ້ວກະຂາຍໃນລາຄາທີ່ວ່າຖືກໆ ຊ່ວຍເຫຼືອພີ່ນ້ອງຊາວໄທ ຫຼືວ່າໄທຊ່ວຍໄທນັ້ນເອງທຸກຄົນ. ເອົາໄປສົ່ງເຖິງທີ່ກັນເລີຍນະ, ຜູ້ໃດຢາກຊື້ກໍຊື້ ແຕ່ວ່າລາຄາອາດຈະຫຼຸດເຍອະເລີຍ ເຖິງ 50 ເປີເຊັນພຸ້ນແຫຼະທຸກຄົນ. ມີທັງຊາລາເປົາ ມີທັງຂະໜົມຂົບຄ້ຽວທຸກຄົນ, ອາຫານການກິນ. ນີ້ຄືງານລ່າສຸດທີ່ວ່າເມືອງໄທມີການຈັດໃຫ້ກັບພີ່ນ້ອງຊາວໄທນະທຸກຄົນ ໃນລາຄາທີ່ວ່າຖືກຍ່ອມເຍົາທີ່ສຸດ ບໍ່ເຄີຍມີທີ່ໃດມາກ່ອນ. ນີ້ໄທຊ່ວຍໄທທຸກຄົນ, ຄອນເຊັບນະ ກໍຄືເກີດຂຶ້ນຢູ່ທີ່ເມືອງໄທນັ້ນເອງ. ລົດພຸ່ມພວງທີ່ທຸກຄົນເຫັນນີ້ກະ ຫຼາຍຄົນກະຄືຈະ ບ່າວພິມວ່າອາດຈະເຄີຍໄດ້ໃຊ້ ໄດ້ຊື້ມາຫຼາຍສິບປີແລ້ວແຫຼະນະ. ກັບບັນຍາກາດທີ່ບ່າວພິມເຊື່ອວ່າຫຼາຍຄົນອາດຈະຄິດຮອດໃນຕອນນີ້ທຸກຄົນ. ດຽວຕໍ່ໄປດຽວເຮົາໄປເບິ່ງຄລິບວ່າຈີນມາເຫັນແລ້ວເຂົາເອົາໄປດັດແປງເປັນລົດພຸ່ມພວງ ມັນຈະແປກຫູແປກຕາຍັງໄງຈາກລົດພຸ່ມພວງຂອງໄທທຸກຄົນ. ໄປດູຄລິບກັນເລີຍໄປ. ນີ້ ມາແລ້ວທຸກຄົນ, ນີ້ຄືລົດພຸ່ມພວງຂອງຈີນນະທຸກຄົນ. ເຂົາກໍຈະໃຊ້ລົດຍົນຄືກັນ, ແຕ່ບ່າວພິມສັງເກດວ່າລົດຍົນທີ່ເຂົາໃຊ້ນີ້ຈະເປັນລົດຍົນຂະໜາດໃຫຍ່ ເປີດດ້ານຂ້າງດ້ານຫຼັງທຸກຢ່າງ ແລ້ວກໍຕິດໂດຍໄຟແສງສີທຸກຄົນ. ຫຼັກໆທີ່ເຫັນນີ້ກໍຈະເປັນລົດພຸ່ມພວງຂາຍຜົນລະໄມ້ນະທຸກຄົນ, ຂາຍໝາກໄມ້ ຂາຍຜົນລະໄມ້ ເກືອບວ່າຄົບທຸກຊະນິດເລີຍນະ. ນີ້ຄືລົດພຸ່ມພວງຂອງຈີນທຸກຄົນ ທີ່ເຂົາໄດ້ເຫັນຂອງໄທ ແລ້ວເຂົາກໍດັດແປງແບບນີ້ນີ້ ໃສ່ຕະກ້າ ແລ້ວກໍເອົາຜົນລະໄມ້ໃສ່ເຕັມກັນເລີຍທຸກຄົນ. ດ້ານໜ້າດ້ານຫຼັງຂອງລົດກໍຈະຕິດທຸງຊາດຈີນນະທຸກຄົນ, ເຫັນບໍ່ ໂບກສະບັດ. ແຕ່ວ່າມັນຈະຍາວແຮງທຸກຄົນ, ແລ້ວກໍເຂົາຕິດໄຟແສງສີລ້ອມລົດກັນເລີຍນະ ກໍພ້ອມກັບທຸງຊາດ. ອັນນີ້ກໍອາດຈະແມ່ນລົດທີ່ວ່າມີການດັດແປງມາໂດຍສະເພາະແລ້ວແຫຼະນະ, ບໍ່ເໝືອນກັບທີ່ໄທ, ທີ່ໄທຈະໃຊ້ລົດກະບະ ແລ້ວກໍລົດສາມລໍ້ ລົດຊາເລັງ ລົດມໍເຕີໄຊນະ. ມີລົດຕຸກໆກໍມີ, ແຕ່ນີ້ເຂົາອາດຈະອອກແບບພິເສດບໍ່ ເພາະວ່າມັນເປັນຄັນຂະໜາດໃຫຍ່ກັນເລີຍທຸກຄົນ. ຂາຍຜົນລະໄມ້ເປັນສ່ວນໃຫຍ່ນະ ຂອງເມືອງຈີນ. ນີ້ກໍອາດຈະໄດ້ໄອເດຍມາຈາກເມືອງໄທນະ, ເພາະວ່າບ່າວພິມໄປເຈີຄລິບມາ ກໍຫຼັກໆກໍຈະເປັນລົດປະມານນີ້ທຸກຄົນ ເຫັນບໍ່ ຈະເປັນສາມລໍ້ ສາມລໍ້ ແລ້ວກໍມາດັດແປງເປັນກະບະແບບດ້ານຫຼັງຫັ້ນຍາວໆອອກໄປ ແລ້ວກໍຂົນຂອງໃສ່ເຍອະໆ ໄປເລາະຂາຍ. ແຕ່ວ່າທຳໄມຂັບເລັວຈັງນະທຸກຄົນ. ນອກຈາກນັ້ນທຸກຄົນ ນີ້ຫາກໍໄປເຈີຄລິບນະວ່າ ລົດພຸ່ມພວງທີ່ຫຼາຍຄົນຄຸ້ນຫູຄຸ້ນຕາກໍຄົງຈະເປັນລົດກະບະໃຊ່ໄໝທຸກຄົນ, ແລ້ວກໍລົດມໍເຕີໄຊ ລົດພ່ວງຂ້າງ ລົດຊາເລັງ. ແຕ່ອັນນີ້ຄືລົດຕຸກໆນະທຸກຄົນ, ບ່າວພິມກໍບໍ່ເຄີຍຮູ້ມາກ່ອນວ່າລົດຊາເລັງ ລົດພຸ່ມພວງທີ່ເມືອງໄທນີ້ຈະມີລົດຕຸກໆ ມີການດັດແປງ ແລ້ວກໍເອົາມາຂົນຂອງນີ້ທຸກຄົນ. ມັນກໍຖືວ່າໄດ້ປະລິມານທີ່ວ່າເຍອະມາກນະທຸກຄົນ. ນີ້ ແລະ ນອກຈາກນັ້ນທຸກຄົນ ການຂາຍກະເປົາ ເສື້ອຜ້າ ບໍ່ຈຳເປັນຕ້ອງໄປເປີດຮ້ານ. ນີ້ຄືໄອເດຍຂອງຄົນໄທ ແບບມັນໂຄດເຈັງນະທຸກຄົນ. ເຂົາທຳເໝືອນກັບລົດພຸ່ມພວງນະທຸກຄົນ ເອົາມາຫ້ອຍໃສ່ຕາມລົດກະບະ ອ້ອມລົດກັນເລີຍ. ແລ້ວກະຂັບລົດຕະເວນໄປຂາຍ ຂາຍໄປເລື້ອຍໆ ເໝືອນກັບຂາຍນີ້ເລີຍ ເໝືອນກັບຂາຍລົດພຸ່ມພວງທີ່ມີອາຫານຄົບທຸກຢ່າງ ມີທັງລາບໝູ ມີທັງຮອດດອກ ລູກຊີ້ນນະທຸກຄົນ. ນີ້ມີທັງຜັດໝີ່ ມີຂອງຄາວຂອງຫວານ ນີ້ມີປາທະລົງທະເລ ຄົບກັນເລີຍ. ໄອເດຍທີ່ວ່າບັນເຈີດນະ ຫຼັງຈາກທີ່ມີການແບບທຳມາເລື້ອຍໆ ກໍອາດຈະເກີດຄວາມຊຳນິຊຳນານນະ ຕາມທີ່ບ່າວພິມດູ ເພາະວ່າເຂົາຈະມີການພັດທະນາຮູບແບບໃໝ່ໄປເລື້ອຍໆນະ. ລົດພຸ່ມພວງກໍມີການໃສ່ຫຍັງເຂົ້າໄປທີ່ວ່າແຕກຕ່າງ. ທຸກຄົນເຊື່ອບໍ່ວ່າຕອນນີ້ຢູ່ຫຼວງພະບາງ ບ້ານຂອງບ່າວພິມເນຍ ບ່າວພິມເຈີຄັນໜຶ່ງແລ້ວທຸກຄົນ ເປັນລົດພຸ່ມພວງນີ້ແຫຼະ. ເຂົາໜ້າຈະໄດ້ໄອເດຍມາຈາກເມືອງໄທແຫຼະ ເຂົາກໍໃສ່ລົດກະບະນະທຸກຄົນ ແຕ່ວ່າຂອງອາດຈະບໍ່ເຍອະເທົ່າກັບຢູ່ທີ່ເມືອງໄທ. ມື້ນັ້ນ ວັນທີ່ຜ່ານມາ ບ່າວພິມໄດ້ຂັບລົດໄປເຈີ ແລ້ວກໍສວນທາງກັນທຸກຄົນ ຟ້າວລີບໄປທຳງານແດ່ ບ່າວພິມກໍເລີຍວ່າບໍ່ທັນໄດ້ຖ່າຍຄລິບ. ທີແລກວ່າຈະໄປຖ່າຍຄລິບສຳພາດເຈົ້າຂອງລົດຫັ້ນແຫຼະ ທີ່ວ່າເຂົາເປັນຄົນຂັບລົດພຸ່ມພວງຫັ້ນນະທຸກຄົນ ຢູ່ທີ່ບ້ານຂອງບ່າວພິມນີ້ເລີຍ ກໍເລີຍວ່າບໍ່ທັນນະທຸກຄົນ. ກໍເລີຍວ່າຖ້າວ່າໂອກາດໜ້າໄປເຈີແລ້ວຈະຖ່າຍຄລິບສຳພາດໃຫ້ດູວ່າເຂົາໄດ້ໄອເດຍມາຈາກໃຫນທຸກຄົນ. ນີ້ເຍອະມາກນະ ຢູ່ທີ່ເມືອງໄທມີການທຳລົດພຸ່ມພວງແບບນີ້ທຸກຄົນ. ແລ້ວກໍນອກຈາກນັ້ນທຸກຄົນ ຢູ່ຕ່າງຈັງຫວັດຂອງເມືອງໄທ ຂອງເມືອງລາວ ກໍຍັງມີຫຼາຍຄົນເລີຍທີ່ວ່າກຳລັງເລີ່ມທຳ. ເລີ່ມແລກເຂົາກໍອາດຈະມີງົບນ້ອຍ ເຂົາກໍໃສ່ລົດມໍເຕີໄຊນະ ເປັນແບບມໍເຕີໄຊຂົນທຸກຄົນ. ນີ້ປຽບທຽບຄລິບຈີນທຸກຄົນ ແຕ່ວ່າຈີນມັນກໍໄອເດຍມັນກໍໂອເຄນະທຸກຄົນ ມັນໃສ່ໄຟແສງສີເປັນເອກະລັກຢູ່ແລ້ວນະ. ຄຳວ່າການຄ້າຂາຍຂອງຈີນ ສ່ວນຫຼາຍເຂົາຈະໃສ່ໄຟ LED ໄຟສີທີ່ວ່າສະດຸດຕາໃຫ້ກັບລູກຄ້າ. ນີ້ ມີການສັ່ງຊື້ມາເຍອະມາກທຸກຄົນ ລູກຄ້າແຕ່ລະວັນ ລົດພຸ່ມພວງ. ແລະ ສຸດເຈັງເລີຍທຸກຄົນ ນີ້ກໍຄືເຂົາບອກວ່າເປັນເຮືອພຸ່ມພວງ. ຫາກໍເຄີຍເຫັນທຸກຄົນ ເຮືອພຸ່ມພວງນະ ເປັນເຮືອທີ່ວ່າຂັບແລ້ວກໍໄປເລາະຂາຍ ຕະເວນຂາຍຕາມແມ່ນ້ຳ ຕາມຄອງນ້ຳນະ. ຄົນໃດທີ່ວ່າຊື້ເຂົາກໍລຽກເອົາ ແລ້ວກໍເຮືອພຸ່ມພວງນີ້ຈະມາຈອດທຸກຄົນ. ນີ້ກໍມີຄົບທຸກຢ່າງ ເໝືອນກັບເປັນແບບອະໄລນະ ຮ້ານຊຳເຄື່ອນທີ່ ເປັນຮ້ານຊຳເຄື່ອນທີ່ທີ່ວ່າໄປບໍລິການເຖິງໜ້າບ້ານ ເຖິງຫຼັງບ້ານ. ຜູ້ໃດມີບ້ານທີ່ວ່າຕິດຄອງນ້ຳສາຍນີ້ບໍ່ ຫຼືວ່າຈັ່ງໃດຊີ້ ກໍສາມາດແບບລຽກກັນໄດ້ນະຄົນ. ແຕ່ມັນກໍບໍ່ແມ່ນແມ່ນ້ຳນ້ອຍໆນະ ເປັນແມ່ນ້ຳຂະໜາດໃຫຍ່ກັນເລີຍ ທີ່ວ່າເຂົາໄດ້ຂັບເຮືອຂາຍຂອງ ທີ່ວ່າເປັນເຮືອພຸ່ມພວງທຸກຄົນ. ມໍເຕີໄຊກໍ ໂອ້ໂຫ ໂຫດທຸກຄົນ ມໍເຕີໄຊເຕັມເລີຍ ໃສ່ຂອງເຍອະມາກນະ. ບໍ່ຮູ້ວ່າພີ່ເຂົາຈະໄປຂາຍຢູ່ທີ່ໃຫນ ຫຼືວ່າມີຄົນ ມີຊຸມຊົນໄປສົ່ງບໍ່ນະທຸກຄົນ. ທຸກຄົນ ແລ້ວຕອນນີ້ຢູ່ທີ່ເມືອງໄທນີ້ຍັງແບບນິຍົມກັນໄໝທຸກຄົນ ແບບທຳລົດພຸ່ມພວງແບບນີ້? ເພາະວ່າຄລິບທີ່ບ່າວພິມມາພະຍາຍາມຊອກມາເປັນຄລິບເພິ່ງລົງມື້ວານຊືນນີ້ກໍຄ່ອນຂ້າງທີ່ຈະມີນ້ອຍນະ. ຍັງບໍ່ຮູ້ວ່າຍັງອະນຸລັກກັນໄວ້ຢູ່ຫຼືບໍ່ ວ່າລົດພຸ່ມພວງທີ່ເປັນເອກະລັກຂອງໄທນີ້ຍັງມີເຍອະກັນຂະໜາດໃຫນທຸກຄົນ. ຜູ້ໃດເຈີ ຫຼືວ່າຜູ້ໃດຍັງໃຊ້ປະຈຳຢູ່ກໍຄອມເມັນບອກບ່າວພິມກໍໄດ້ນະຄົນ. ນີ້ແຫຼະກັບລ່າສຸດທຸກຄົນ ຈີນກໍໄດ້ເອົາໄປລຽນແບບໄປທຳແລ້ວທຸກຄົນ ກັບລົດພຸ່ມພວງຂອງໄທ ໄປທຳຢູ່ທີ່ເມືອງຈີນ ແລ້ວກໍຂົນຜົນລະໄມ້ໄປຂາຍນະທຸກຄົນ. ເມືອງຈີນກໍນິຍົມກິນຜົນລະໄມ້ເປັນສ່ວນມາກ ເຂົາກໍທຳລົດພຸ່ມພວງຜົນລະໄມ້ ຂົນໄປຂາຍເຄື່ອນທີ່ສົ່ງເຖິງໜ້າບ້ານກັນເລີຍທຸກຄົນ. ເປັນສິ່ງທີ່ວ່າເຜີຍແຜ່ນະ ໄປທົ່ວປະເທດຈີນອີກຕື່ມຄັ້ງໜຶ່ງນະທຸກຄົນ ກັບເລື່ອງຂອງການຄ້າການຂາຍ ໃຊ້ລົດສ່ວນຕົວຂອງຕົວເອງໃນການທຳລົດພຸ່ມພວງເລາະຂາຍສິນຄ້າອາຫານສົດ ຫຼືວ່າເຂົາເອີ້ນຢ່າງໜຶ່ງວ່າຕະຫຼາດສົດເຄື່ອນທີ່ໃຊ່ໄໝທຸກຄົນ? ບໍ່ຮູ້ວ່າມັນແມ່ນຄຳດຽວກັບລົດພຸ່ມພວງຫຼືບໍ່ ຄຳວ່າຕະຫຼາດສົດເຄື່ອນທີ່ນະທຸກຄົນ. ຂອບຄຸນຫຼາຍໆຄົນ. ຟ້າຫຼັງຝົນມື້ນີ້ກະ ໂອ້ໂຫ ກຳລັງຈະມາອີກລອບແລ້ວທຸກຄົນ. ບໍ່ຮູ້ວ່າຢູ່ທີ່ເມືອງໄທເປັນຍັງໄງ. ອັນນີ້ກະທ້ອງຟ້າທຸກຄົນ ຢູ່ທີ່ບ້ານຂອງບ່າວພິມນະ ກະຄຶ້ມໆ. ຂອບຄຸນຫຼາຍໆທຸກຄົນ. ເຈີກັນຄລິບຕໍ່ໄປເດີພີ່ນ້ອງ.